ສວນສາທາລະນະມິດຕະພາບແຫ່ງໃໝ່ໃນນະຄອນຫຼວງວຽງຈັນ ແລະ ແຫ່ງທຳອິດຂອງເມືອງໄຊທານີ, ມູນລະຄ່າການກໍ່ສ້າງ 400 ກວ່າຕື້ດົງ ແລະ ເປັນສວນສາທາລະນະມິດຕະພາບສອງຊາດລາວຫວຽດນາມເນາະ ທີ່ຕັ້ງຢູ່ທີ່ເຂດດອນໂນນ ບ້ານດົງມະຄາຍນັ້ນເອງ. ຫາກໍເປີດນຳໃຊ້ເມື່ອບໍ່ດົນມານີ້ເອງ ກໍຄື 2 ທັນວາທີ່ຜ່ານມາເນາະ ເປັນມື້ທີ່ລາວເຮົາເພິ່ນໄດ້ມີການສະເຫຼີມສະຫຼອງວັນຊາດ ຄົບຮອບ 50 ປີເນາະ ແລ້ວກໍເພິ່ນກໍໄດ້ມີການເປີດສວນສາທາລະນະດັ່ງກ່າວນີ້ ເປັນສວນສາທາລະນະຂອງການຮ່ວມມືຂອງສອງຊາດຫວຽດນາມເນາະ ທີ່ສ້າງຂຶ້ນເພື່ອເປັນສັນຍະລັກຂອງຄວາມສາມັກຄີຂອງລາວເຮົາຕັ້ງແຕ່ໃນອະດີດ ແລະ ເຖິງປັດຈຸບັນເນາະ ຂອງສອງຊາດ. ກໍຄືໃນສວນສາທາລະນະນີ້ເພິ່ນກໍຈະມີຮູບປັ້ນເນາະ ຂອງທ່ານຜູ້ນຳຕັ້ງແຕ່ອະດີດເລີຍ ກໍຄືແມ່ນທ່ານໄກສອນ ພົມວິຫານ ແລະ ທ່ານໂຮຈິມິນ ແລະ ກໍທ່ານສຸພານຸວົງເນາະ ເປັນຮູບປັ້ນຂະໜາດໃຫຍ່ທີ່ແກະສະຫຼັກດ້ວຍເປັນຫີນອ່ອນເນາະທຸກທ່ານ. ແລະ ຢູ່ໃນນີ້ເນາະ ເພິ່ນກໍຈະຂຽນເອົາໄວ້ວ່າ ມິດຕະພາບອັນຍິ່ງໃຫຍ່ ຄວາມສາມັກຄີພິເສດ ລາວຫວຽດນາມ ຫວຽດນາມລາວ ຍືນຍົງຕະຫຼອດກາລະນານນັ້ນເອງເນາະ. ແລະ ກໍຢູ່ໃນຟາກທາງດ້ານຫຼັງເນາະ ທີ່ເປັນຫີນອ່ອນ ເພິ່ນກໍຈະມີການແກະກ່ຽວກັບວິຖີຊີວິດເນາະ ຂອງຊາດເນາະ ກໍຄືການດຳລົງຊີວິດເນາະ ຂອງປະຊາຊົນພາຍໃນຊາດ. ທາງຟາກດ້ານນີ້ຈະແມ່ນເປັນຂອງທາງຫວຽດນາມເນາະ ແລະ ອີກຟາກທາງດ້ານໜຶ່ງກໍຈະແມ່ນຂອງຄົນລາວເຮົານັ້ນເອງ. ດຽວຈະໃຫ້ທຸກທ່ານມາເບິ່ງໃນຂອງທາງຫວຽດນາມກັນກ່ອນເນາະ. ເຂົາກໍຈະເຫັນນີ້ກ່ຽວກັບການດຳລົງຊີວິດເນາະ ຂອງປະຊາຊົນ, ການໃຊ້ຊີວິດເນາະ, ການວິຖີວັດທະນະທຳຕ່າງໆ, ໂດຍສະເພາະເຮົາກໍຈະເຫັນສັນຍະລັກເນາະ ຂອງຫວຽດນາມ ກໍຄືຈະແມ່ນເປັນດອກໄມ້ເນາະ ກໍຄືຈະແມ່ນເປັນດອກບົວ, ແຕ່ວ່າຂອງລາວເຮົາຈະເປັນດອກຈຳປາເນາະ. ເຮົາກໍຈະເຫັນວິຖີຊີວິດ, ການຫຼິ້ນດົນຕີ, ເຮືອນຊານບ້ານຊ່ອງ ແລ້ວກໍສິ່ງສຳຄັນເນາະ ສະຖານທີ່ສຳຄັນເນາະ ຂອງທາງຫວຽດນາມນັ້ນເອງ. ກໍຖືໄດ້ວ່າອັນນີ້ເປັນສວນສາທາລະນະແຫ່ງໃໝ່ເນາະ ທີ່ເພິ່ນສ້າງຂຶ້ນເມື່ອດົນແລ້ວລະທຸກທ່ານເນາະ ແລ້ວກໍເປີດນຳໃຊ້ເມື່ອໄວໆມານີ້ເອງ. ກໍຄືການນຳຂັ້ນສູງເນາະ ທີ່ເພິ່ນມາເປີດທັງສອງຊາດເລີຍ. ທາງຟາກອັນນີ້ກໍຄືຈະແມ່ນຂອງທາງລາວເຮົານັ້ນເອງເນາະ. ທາງລາວເຮົາກໍຈະມີທາງດ້ານເທິງສຸດກໍຄືແມ່ນພະທາດຫຼວງວຽງຈັນນັ້ນເອງ. ອັນຕໍ່ມາກໍຈະເປັນພະສົງເນາະ ເພິ່ນບິນທະບາດ ແລ້ວກໍເປັນສັນຍະລັກຂອງແຂວງຊຽງຂວາງ ກໍຄືທົ່ງໄຫຫີນນັ້ນເອງເນາະ. ເອີ້ນວ່າເປັນສະຖານທີ່ໄດ້ຮັບເປັນມໍລະດົກໂລກໄປທີ່ຮຽບຮ້ອຍແລ້ວເນາະ. ແລ້ວກໍນອກຈາກນັ້ນ ທາງດ້ານນີ້ກໍຄືຈະແມ່ນເປັນຫຼວງພະບາງເນາະ ຈະແມ່ນເປັນວັດຊຽງທອງນັ້ນເອງນະ ສັນຍະລັກຂອງເມືອງຫຼວງພະບາງ. ຖັດຕໍ່ມາກໍຄືທາງໃຕ້ຈະແມ່ນເປັນວັດພູຈຳປາສັກນັ້ນເອງເດີທຸກທ່ານ. ນີ້ທາງສ່ວນນີ້ເຮົາກໍສື່ໃຫ້ເຫັນໄດ້ເຖິງສະຖານທີ່ສຳຄັນ, ວິຖີຊີວິດ ແລ້ວກໍສື່ໃຫ້ເຫັນເຖິງການເປັນຢູ່ເນາະ ຂອງສອງຊາດ ແລ້ວກໍການຮ່ວມມືກັນນັ້ນເອງເດີທຸກຄົນ. ອັນນີ້ຈະແມ່ນຢູ່ໃນພື້ນທີ່ທາງໃຈກາງເລີຍ ເຮົາແນມມາກໍຈະເຫັນເນາະ ເປັນຮູບປັ້ນຂະໜາດໃຫຍ່ເດີທຸກທ່ານເນາະ. ຂ້າພະເຈົ້າບໍ່ໄດ້ຮູ້ຂໍ້ມູນລະອຽດທີ່ວ່າມີຄວາມສູງເທົ່າໃດເນາະ ແຕ່ທາງນີ້ກໍຖືວ່າສວຍງາມເດີທຸກທ່ານເນາະ. ເພິ່ນເຮັດມາຈາກຫີນອ່ອນເນາະ ເປັນການແກະສະຫຼັກຂອງສອງຜູ້ນຳໃນອະດີດນັ້ນເອງ ກໍຄືທ່ານສຸພານຸວົງ, ທ່ານໂຮຈິມິນ ແລະກໍທ່ານໄກສອນ ພົມວິຫານເນາະ ຕັ້ງຂະໜາດໃຫຍ່ຢູ່ໃນນີ້. ແລ້ວກໍຈະມີທາງດ້ານເທິງສຸດເປັນທຸງຊາດລາວ ແລະກໍທຸງຊາດຫວຽດນາມເນາະ. ແລະກໍຢູ່ໃນພື້ນທີ່ຂອງສວນສາທາລະນະດັ່ງກ່າວນີ້ ກໍຈະປະກອບເປັນພື້ນທີ່ອອກກຳລັງກາຍ ແລ້ວກໍເປັນພື້ນທີ່ສວນຫຍ້າ ແລະຢູ່ໃນນີ້ທຸກທ່ານ ນອກຈາກຈະມີພື້ນທີ່ສວນສາທາລະນະແລ້ວ ຂອບເຂດໃກ້ຄຽງກໍຈະມີກະຊວງຫ້ອງການສຳນັກງານຕ່າງໆເນາະ ຂອງທາງລັດຖະບານທີ່ເພິ່ນຍົກຍ້າຍມາຕັ້ງແຕ່ທາງຕົວໃນເມືອງອອກມາຢູ່ໃນເຂດນອກ. ດຽວຈະພາທຸກທ່ານໄປເບິ່ງເນາະວ່າມີຫ້ອງການທີ່ສຳຄັນ ມີຫ້ອງການໃດແດ່ ແລະມີກະຊວງໃດແດ່ເນາະ ທີ່ຍົກຍ້າຍອອກມາ. ແລ້ວຢູ່ໃນນີ້ເຮົາກໍຈະເຫັນໄດ້ວ່າເພິ່ນກໍຈະສ້າງເປັນທາງຍ່າງເດີທຸກທ່ານເນາະ ທາງຍ່າງ ແລ້ວກໍມີສວນຫຍ້າທາງດ້ານຫຼັງກໍຄືກັນເນາະ. ຄິດວ່າທາງດ້ານຫຼັງນີ້ເຮົາຈະເຫັນວ່າເປັນລຽບໆເນາະ ບໍ່ແມ່ນເນາະ. ທາງດ້ານຫຼັງເພິ່ນກໍຈະມີການແກະສະຫຼັກເຊັ່ນກັນ ແກະສະຫຼັກກ່ຽວກັບວິຖີຊີວິດຂອງປະຊາຊົນນັ້ນແຫຼະເນາະ ທັງສອງຊາດເລີຍເນາະທຸກທ່ານ. ນີ້ ທຸກທ່ານກໍຊິເປັນປະມານນີ້ ມັນກໍຈະເລົ່າເລື່ອງ ການແກະສະຫຼັກກໍໝາຍຄວາມວ່າເປັນການເລົ່າເລື່ອງໃນອະດີດເນາະ ເປັນການເລົ່າເລື່ອງຂອງການໃຊ້ຊີວິດນັ້ນເອງເນາະທຸກທ່ານເນາະ. ມັນກໍຈະບົ່ງບອກເຖິງວັດທະນະທຳ ບົ່ງບອກເຖິງວິທີການຕ່າງໆນັ້ນເອງ ກໍເຊັ່ນກັນເນາະ. ທາງດ້ານຫຼັງກໍຈະສວຍງາມເດ້ທຸກທ່ານເນາະ ແຕ່ວ່າທາງດ້ານຫຼັງນີ້ເພິ່ນກໍຈະເປັນການແກະສະຫຼັກລະຫວ່າງ ການຢູ່ຮ່ວມກັນ ຄວາມສາມັກຄີ ການຊ່ວຍເຫຼືອເຊິ່ງກັນແລະກັນເນາະ ຂອງສອງຊາດລາວຫວຽດນາມນັ້ນເອງ. ເຮົາກໍຈະເຫັນລັກສະນະເປັນປະມານນີ້ ມັນສວຍງາມທຸກທ່ານເນາະ ເພາະວ່າເພິ່ນບໍ່ໄດ້ທາສີ ບໍ່ໄດ້ຫຍັງເລີຍ ເປັນການແກະສະຫຼັກເນາະ ລວດລາຍຈາກຫີນອ່ອນຂະໜາດໃຫຍ່ເນາະ ແຕ່ວ່າເພິ່ນເອົາ ບໍ່ແມ່ນໝາຍຄວາມວ່າເອົາແຜ່ນຫີນອ່ອນຂະໜາດໃຫຍ່ມາແກະສະຫຼັກໄດ້ ໝາຍຄວາມວ່າເພິ່ນຈະແບ່ງອອກເປັນກ້ອນເນາະ ສີ່ຫຼ່ຽມ ສີ່ຫຼ່ຽມ ແລ້ວແກະສະຫຼັກ ແລ້ວກໍມາປະກອບເຂົ້າກັນນັ້ນເອງເດີທຸກທ່ານ. ນີ້ເປັນປະມານນີ້ ແລະ ທາງສ່ວນຂອງທາງດ້ານນີ້ກໍຈະເປັນພື້ນທີ່ເນາະ ສຳລັບຜູ້ຄົນທີ່ເພິ່ນມາແລ່ນອອກກຳລັງກາຍເນາະ. ຈາກແຕ່ກ່ອນທີ່ເຮົາຈະມາມີພື້ນທີ່ສວນສາທາລະນະ ເຮົາກໍຈະເດີນທາງເຂົ້າໄປໃນຕົວເມືອງແມ່ນບໍ່ທຸກທ່ານເນາະ ໄປພຸ້ນແຫຼະເນາະ ໄປທັງສວນເຈົ້າອະນຸວົງ ແຄມຂອງ ປະຕູໄຊ ແລ້ວກໍຢູ່ທາດຫຼວງເນາະ. ແຕ່ວ່າປັດຈຸບັນນີ້ກໍເປັນພື້ນທີ່ຂອງເມືອງໄຊທານີກັນແລ້ວ ແລະ ກໍຈະເປັນພື້ນທີ່ທີ່ວ່າເຮັດໃຫ້ປະຊາຊົນ ແລະ ຜູ້ຄົນຊາວໜຸ່ມໄວລຸ້ນເນາະ ນ້ອງໆນັກຮຽນເຂົ້າມາຫຼິ້ນຈັ່ງຊີ້ຫັ້ນນະໄດ້ເນາະ. ເພິ່ນກໍຈະເປີດຢູ່ແລ້ວເນາະ ຢູ່ນີ້ຫັ້ນນະ ເປີດຕັ້ງແຕ່ເຊົ້າຈົນຮອດແລງເລີຍແຫຼະເນາະທຸກທ່ານ. ຫາກໍໃໝ່ໆ ຫຍ້າກໍຍັງບໍ່ທັນໄດ້ອີ່ຫຍັງເລີຍ. ມີສວນຫຼິ້ນຂອງເດັກນ້ອຍອີ່ຫຍັງຕ່າງໆຈັ່ງຊີ້ ທາງຍ່າງຕ່າງໆ ກໍຊິເປັນປະມານນີ້. ຈະແມ່ນເພິ່ນຈະເຮັດເປັນທາງເຂົ້າເນາະ ຊຸມອັນນີ້ເປັນສັນຍະລັກຂອງທາງຫວຽດນາມເນາະ ທຸກທ່ານກໍຈະເຫັນເປັນປະມານນີ້ ກວ້າງຂວາງເດ້ທຸກທ່ານເນາະ. ໃນມື້ເປີດຫັ້ນເນາະທຸກທ່ານເນາະ ເພິ່ນກໍຈະມີເລຂາທິການໃຫຍ່ຄະນະບໍລິຫານສູນກາງພັກເນາະ ປະທານປະເທດເນາະ ແຫ່ງ ສປປ ລາວເຮົາ ກໍຄືແມ່ນທ່ານ ທອງລຸນ ສີສຸລິດເນາະ ເປັນຜູ້ມາເປີດພິທີ ແລ້ວກໍຈະແມ່ນເລຂາທິການໃຫຍ່ຂອງທາງຫວຽດນາມເນາະ ກໍຄືແມ່ນທ່ານ ໂຕລຶ້ມ ນັ້ນເອງເນາະ ທີ່ມາຮ່ວມເປີດໃນພິທີມື້ນັ້ນເລີຍ. ຫຼັງຈາກທີ່ເພິ່ນໄດ້ຊົມການເດີນສວນສະໜາມເນາະ ຢູ່ທີ່ເດີ່ນພະທາດຫຼວງແລ້ວເນາະ ເພິ່ນກໍຈະມາເປີດພິທີດັ່ງກ່າວນີ້ຢູ່ນີ້ເລີຍເນາະ ໃນມື້ວັນທີ 2 ທັນວາ. ນີ້ເປັນສັນຍະລັກຂອງການຮ່ວມມື ແລ້ວກໍເປັນການສັນຍະລັກແຫ່ງສາຍພົວພັນນັ້ນເອງເນາະ. ມູນລະຄ່າຂອງການສ້າງສວນສາທາລະນະດັ່ງກ່າວນີ້ລະແມ່ນ 400 ກວ່າຕື້ດົງເນາະ. ໃນສ່ວນນີ້ການຊ່ວຍເຫຼືອຂອງທາງຫວຽດນາມລະແມ່ນ 330 ຕື້ດົງ ແລ້ວອີກສ່ວນໜຶ່ງຂອງທາງລາວເຮົາລະແມ່ນ 110 ຕື້ດົງເນາະ. ປັດຈຸບັນນີ້ກໍແມ່ນສ້າງສຳເລັດໄປໄດ້ 90 ກວ່າເປີເຊັນແລ້ວ ນີ້ກໍຍັງບໍ່ທັນໄດ້ສຳເລັດ 100 ເປີເຊັນເນາະທຸກຄົນ. ນີ້ໃຫຍ່ເດ້ທຸກທ່ານ ນີ້ປະມານນີ້ເລີຍເນາະ ລັກສະນະຂອງພື້ນທີ່ສວນ ເປັນສວນສັນຍະລັກ ສະໄຫໄມ້ແຖວນີ້ ກໍແມ່ນເມືອງໄຊທານີເນາະ. ຟາກນັ້ນກໍຄືຈະເປັນບ້ານດົງໝາກຄາຍ. ດຽວຈະພາທຸກທ່ານຂັບລົດໄປເບິ່ງບ້ານແຖວໆນີ້ເນາະ ກໍຄືແມ່ນບ້ານດົງໝາກຄາຍ ແລ້ວກໍຫ້ອງການສຳນັກງານອີ່ຫຍັງຕ່າງໆ ວ່າເປັນແນວໃດເນາະ. ເປັນຫຍັງເນາະ ເພິ່ນຈຶ່ງມາສ້າງໄວ້ໃນຈຸດນີ້? ອັນນີ້ຕາມຄວາມເຂົ້າໃຈຂອງຂ້າພະເຈົ້າເດີ ເພາະວ່າເນາະ ໃນອະນາຄົດເນາະ ເມືອງໄຊທານີເຂດນີ້ຫັ້ນນະທຸກທ່ານເນາະ ເພິ່ນຈະພັດທະນາເນາະ ໃຫ້ກາຍເປັນສູນກາງແຫ່ງໃໝ່ເນາະ ຂອງເມືອງໄຊທານີ ແລ້ວກາຍເປັນສູນກາງໃນເລື່ອງຂອງສຳນັກງານຫ້ອງການຕ່າງໆເນາະ. ເພາະວ່າໃນພື້ນທີ່ຕົວເມືອງ ຄືເຮົາຮູ້ກັນແລ້ວເນາະວ່າປັດຈຸບັນນີ້ ຖ້າວ່າຈະມີການຂະຫຍາຍ ຖ້າວ່າເຮົາຈະມີການທຸບມ້າງຈັ່ງຊີ້ຫັ້ນເນາະ ມັນກະເຮັດໄດ້ຢູ່ເນາະ ແຕ່ວ່າມັນບໍ່ເທົ່າກັນກັບທີ່ເຮົາຈະມາບຸກເບີກ ແລ້ວກໍເທົ່າກັນກັບມາສ້າງໃໝ່ ແລ້ວເຮົາກໍຈະໄດ້ພື້ນທີ່ທີ່ກວ້າງກວ່າເນາະ. ກໍຄືຍົກຕົວຢ່າງໃຫ້ເຮົາໄດ້ເຫັນ ກໍຄືກະຊວງຍຸຕິທຳເນາະ ທີ່ຕິດກັນກັບປະຕູໄຊນັ້ນເອງ ທີ່ເຮົາເຫັນໄດ້ວ່າເພິ່ນໄດ້ມີການທຸບ ແລ້ວກໍສ້າງເປັນພື້ນທີ່ສວນສາທາລະນະ ແຕ່ວ່າເພິ່ນຈະມາສ້າງໃໝ່ເນາະ ຢູ່ທີ່ເມືອງໄຊທານີເຮົາ ກໍຄືເສັ້ນທາງເລກທີ 10 ນີ້ເອງເນາະ. ອັນນີ້ກໍຄືແມ່ນລັກສະນະ ແລ້ວກະບັນຍາກາດນັ້ນເອງເດີທຸກທ່ານ. ນີ້ໃຫ້ທຸກທ່ານໄດ້ເຫັນໃນສ່ວນທາງດ້ານນີ້. ດຽວຈະຍ່າງອອກໄປທາງດ້ານໜ້າເນາະ ທາງດ້ານໜ້າມັນກໍຈະຕິດກັນກັບຕະຫຼາດກະສິກຳຂອງໜອງໝາກຄາຍ ຫຼືວ່າຕະຫຼາດດ່ານຊ້າງນັ້ນເອງນະທຸກທ່ານ. ນີ້ເຮົາຈະເຫັນ ອັນນີ້ຈະແມ່ນເປັນຫ້ອງນ້ຳ ກຳແພງ ຍ່າງອອກມາເປັນປະມານນີ້ເລີຍ. ທາງໃດໄກໄປໄກມາ ເສັ້ນທາງເລກທີ 10 ທີ່ຈະອອກໄປໃສ່ເມືອງທຸລະຄົມ ກໍຈະເຫັນເນາະ ມາທາງງ່ອນບໍ່ຈັ່ງຊີ້ ຫຼືວ່າເຮົາຊິ ໃນເມືອງໄຊທານີ ເສັ້ນທາງເລກທີ 10 ນີ້ ກໍຈະມີສະຖານທີ່ທ່ອງທ່ຽວທີ່ສຳຄັນອີກໜຶ່ງສະຖານທີ່ທ່ອງທ່ຽວ ກໍຄືຈະແມ່ນເປັນຫໍວັດທະນະທຳສິລະປະເນາະ ທີ່ເພິ່ນສ້າງໃໝ່ ຄືຢູ່ແຖວໜອງເຊື່ອມນັ້ນເອງນະທຸກທ່ານ ເຂດໜອງເຊື່ອມເນາະ. ຖ້າເຮົາກາຍໄປກໍຈະເຫັນນະ ສຳລັບແຫ່ງນີ້ກໍເປັນສະຖານທີ່ແຫ່ງໃໝ່. ອັນນີ້ເນຍ ກໍຈະເຫັນວ່າເພິ່ນມາພາລູກມາຫຼິ້ນອອກກຳລັງກາຍເນາະ ກໍຄືວ່າເປັນພື້ນທີ່ສວນສາທາລະນະທີ່ເຮົາໄດ້ໃຊ້ໄດ້ ໃນພື້ນທີ່ນີ້. ຕໍ່ໜ້າໄປການມີຈັດງານຢູ່ໃນນະຄອນຫຼວງວຽງຈັນເຮົາຈັ່ງຊີ້ ຢູ່ທີ່ເມືອງໄຊທານີ ໃນເຂດນີ້ກະຊິກາຍເປັນສະຖານທີ່ທີ່ເພິ່ນໃຊ້ໃນການຈັດງານອີ່ຫຍັງຕ່າງໆເນາະ ຢູ່ໃນພື້ນທີ່ນີ້ກໍເຊັ່ນກັນ. ປະມານນີ້ ວິດີໂອນີ້ກໍໝາຍຄວາມວ່າພາທຸກທ່ານມາເບິ່ງມາຊົມເນາະ ກ່ຽວກັບສວນສາທາລະນະແຫ່ງໃໝ່ຂອງເມືອງໄຊທານີ ເປັນແຫ່ງທຳອິດ ແລ້ວກະເປັນສວນສາທາລະນະແຫ່ງໃໝ່ໃນນະຄອນຫຼວງວຽງຈັນຂອງເຮົາເນາະນີ້. ອັນນີ້ຈະແມ່ນເປັນຫ້ອງກາດ ຫຼືວ່າເປັນຫ້ອງສະແດງນັ້ນເອງເນາະ. ຕໍ່ໜ້າໄປເພິ່ນອາດຈະຈັດເປັນຫ້ອງສະແດງກ່ຽວກັບສາຍພົວພັນ ກ່ຽວກັບເລື່ອງລາວເນາະ ຂອງສອງຊາດລາວຫວຽດນາມ ເພິ່ນຈະສ້າງສະແດງຢູ່ໃນນີ້ເນາະ. ແຕ່ວ່າປັດຈຸບັນນີ້ຍັງເທື່ອ ນີ້ເກັບ ເພິ່ນຫາກະປູກະໂລເກັບໃນສ່ວນພື້ນທີ່ຕ່າງໆ ກໍຍັງບໍ່ທັນໄດ້ສຳເລັດເທື່ອໃນປັດຈຸບັນນີ້. ອັນນີ້ເນາະ ເປັນຫ້ອງການ ແລ້ວກໍຫ້ອງຈັດວາງສະແດງນັ້ນເອງ. ໂອ້ ໃຫຍ່ເດ້ທຸກທ່ານເນາະ ຍ່າງມາແຕ່ທາງຟາກທາງກ້ຳດ້ານນັ້ນພຸ້ນເລີຍ ມາຮອດທາງດ້ານນີ້ ພື້ນທີ່ໃຫຍ່ກວ້າງຂວາງຫຼາຍ. ເຖິງຈັ່ງໃດກໍຕາມເນາະ ກ່ອນເຮົາຊິມີຊາດໄດ້ ກ່ອນທີ່ເຮົາຈະມາຢູ່ທຸກມື້ນີ້ໄດ້ ມັນກໍຕ້ອງມີເລື່ອງລາວ ມີປະຫວັດ ເພາະວ່າເຮົາກໍທີ່ເຮົາຮູ້ແລ້ວເນາະ ຊາດລາວເຮົາຕົກເປັນຫົວເມືອງຂຶ້ນເນາະ ຂອງຕ່າງຊາດຈັ່ງຊີ້ ກໍຫຼາຍສິບປີເນາະ ກໍຈຶ່ງຖືກປົດປ່ອຍ ແລ້ວກໍຈຶ່ງມາເປັນຊາດລາວເຮົາຮອດປັດຈຸບັນນີ້ເນາະ. ຖ້າເວົ້າເຖິງອັນນີ້ມາແລ້ວ ຂ້າພະເຈົ້າກໍຮູ້ສຶກວ່າ ຕື່ນຕັນໃຈໄດ໋ ເພາະວ່າກ່ອນທີ່ຂ້າພະເຈົ້າມາຢືນຢູ່ຈຸດນີ້ໄດ້ ຢູ່ສະບາຍໄດ້ຢູ່ຈັ່ງຊີ້ເນາະ ກະຍ້ອນວ່າມີການນຳ ຍ້ອນວ່າຄົນລຸ້ນເກົ່າເນາະ ກໍຄືຜູ້ທີ່ເພິ່ນເສຍສະຫຼະເລືອດເນື້ອເນາະ ຕໍ່ສູ້ກູ້ຊາດມາຈັ່ງຊີ້ເນາະ ຈົນໄດ້ມາຊາດລາວໃນປັດຈຸບັນນີ້. ເຖິງວ່າຊິເປັນແນວໃດກໍຕາມເນາະ ໃນສາຍຕາຂອງຄົນທົ່ວໂລກ ຄົນທົ່ວໄປວ່າຊາດລາວເຮົາຊິເປັນແບບນັ້ນແບບນີ້ເນາະ ກະແລ້ວແຕ່ມຸມມອງ ແລ້ວແຕ່ຄວາມຄິດເນາະ. ແຕ່ຂ້າພະເຈົ້າກະຮູ້ສຶກວ່າພູມໃຈໃນຄວາມເປັນລາວເຮົາ. ຂ້າພະເຈົ້າຈະແຍກແຍະອອກໃຫ້ລະຫວ່າງຄວາມເປັນຊາດເນາະ ກັບການປົກຄອງຈັ່ງຊີ້ຫັ້ນນະ. ຕ້ອງແຍກແຍະໃຫ້ອອກເນາະວ່າມັນຄົນລະສ່ວນກັນເດີທຸກທ່ານນະ ໃຫ້ເຂົ້າໃຈແບບນີ້ເນາະ. ສຳລັບຂ້າພະເຈົ້າຈະ ຖ້າວ່າມີທ່ານໃດມາຄອມເມັນໃນແບບນັ້ນແບບນີ້ ຂ້າພະເຈົ້າກໍປ່ອຍຜ່ານໄປເນາະ ກໍຈະບໍ່ໄດ້ຕອບໂຕ້ຫຼືຫຍັງເນາະ ເພາະວ່າຄວາມເຂົ້າໃຈ ແລະ ຄວາມຮັບຮູ້ຂອງແຕ່ລະຄົນມັນກໍຈະແຕກຕ່າງກັນໄປນັ້ນເອງເດີ. ນີ້ເປັນປະມານນີ້ເລີຍ ທາງຍ່າງ ກວ້າງ ກວ້າງ ກວ້າງເນາະ. ແຕ່ກ່ອນແຖວນີ້ຫັ້ນມັນ ຖ້າພວກປະຊາຊົນແຖວນີ້ເພິ່ນຈະເລົ່າເລື່ອງກັນ ແຕ່ກ່ອນແຖວນີ້ຫັ້ນລະແມ່ນເປັນພື້ນທີ່ທີ່ວ່າມີການເສຍຊີວິດເດ້ເນາະ ແຖວນີ້ຫັ້ນນະ. ແຕ່ກ່ອນລະແມ່ນຫຍັງເກາະ ແຕ່ສະໄໝ ແຕ່ຍັງບໍ່ທັນໄດ້ມີການພັດທະນາ ບໍ່ທັນໄດ້ອັນນັ້ນ ແຖວນີ້ຫັ້ນລະແມ່ນເພິ່ນຈະເອົາກັນ ມັນຈະເປັນທາງເຂົ້າດົງໝາກຄາຍເນາະ ທາງດົງໝາກຄາຍນີ້ຈະເປັນທາງປ່ຽວເດ້ເນາະ. ແຕ່ກ່ອນນີ້ເພິ່ນກໍບໍ່ໃຜກ້າເຂົ້າມາດອກເນາະ ໃນກາງຄ່ຳກາງຄືນ ທາງປ່ຽວ ມີການເອົາ ຕຸ້ຍກັນຢູ່ບ່ອນອື່ນ ແລ້ວກໍມາຖິ້ມຢູ່ແຖວເຂດນີ້ຫັ້ນນະ. ອັນນີ້ຈະເປັນເລື່ອງເລົ່າເນາະ ແຕ່ວ່າຄວາມເປັນຈິງມັນກໍເປັນແບບນັ້ນຢູ່ແລ້ວເນາະ. ນີ້ມັນກໍຈະມີເດີ່ນຈອດລົດນີ້ ບໍລິເວນທາງດ້ານນີ້ ດ້ານໜ້ານີ້. ອັນນີ້ຈະແມ່ນຖະໜົນເລກທີ 10 ເດີທຸກທ່ານເນາະ ທີ່ອອກມາຕັ້ງແຕ່ ເລີ່ມມາຕັ້ງແຕ່ວົງວຽນດອນໜູນເນາະ ໄປສິ້ນສຸດຢູ່ອັນພຸ້ນແລ້ວເນາະ ເຂົ້າໄປເມືອງທຸລະຄົມ ແຂວງວຽງຈັນ ເສັ້ນທາງເສັ້ນນີ້. ທາງດ້ານນັ້ນກໍຈະແມ່ນເປັນຕະຫຼາດດົງໝາກຄາຍ ຫຼືວ່າຕະຫຼາດດ່ານຊ້າງນັ້ນເອງເນາະ ທາງສວນຂອງທາງດ້ານນັ້ນ. ເສັ້ນທາງຍາມມື້ເຊົ້າ ວັນເສົາອາທິດນີ້ຄຶກຄື້ນຫຼາຍເນາະ. ແຖວນີ້ຫັ້ນລະແມ່ນຖືວ່າເປັນບ່ອນທີ່ຈັບຈ່າຍໃຊ້ສອຍໃນພື້ນທີ່ແຖວນີ້. ອັນນີ້ຈະແມ່ນເປັນເດີ່ນຈອດລົດ ທາງເຂົ້າທາງນັ້ນກໍຈະແມ່ນເຂົ້າໄປທາງດົງໝາກຄາຍ. ດຽວຂ້າພະເຈົ້າຊິພາທຸກທ່ານໄປ ອອກຈາກນີ້ແລ້ວເຂົ້າໄປເບິ່ງດົງໝາກຄາຍເນາະ ແລ້ວກໍເຂົ້າໄປເບິ່ງເຂດກະຊວງທີ່ເພິ່ນສ້າງໃໝ່ແຖວນັ້ນຫັ້ນ ແລ້ວກໍຈະອອກພາທຸກທ່ານໄປເບິ່ງຄວາມຄືບໜ້າຂອງການກໍ່ສ້າງເສັ້ນທາງເລກທີ 13 ໃຕ້ເນາະ ກໍຄືແມ່ນເສັ້ນທາງທີ່ລັດອອກມາໃສ່ບ້ານລາດຄວາຍ ເສັ້ນທາງທີ່ເພິ່ນກຳລັງມີການປັບປຸງໃໝ່.